Lao Art Museum. ນີ້ແມ່ນຫໍພິພິທະພັນສິລະປະລາວເດີ. ກ່ອນຈະໄປຮອດຈຸດນັ້ນແມ່ນໄປເບິ່ງທາງເຂົ້າກ່ອນ. ອັນນີ້ຄືທາງເຂົ້າເລີຍ, ເຫັນປ້າຍແລ້ວກໍຈະຂີ່ລົດເຂົ້າໄປໜ້ອຍໜຶ່ງ ແລ້ວອາດຈະເຫັນບ່ອນຈອດລົດ. ຫຼັງຈາກຈອດລົດແລ້ວກໍໄດ້ລົງໄປຊື້ປີ້. ຜູ້ໃຫຍ່ແມ່ນ 120,000 ຄົນຕ່າງປະເທດແມ່ນ 122,000 ເດີ. ຫຼັງຈາກຊື້ປີ້ແລ້ວກໍໄດ້ໄປສະແກນ, ຫຼັງຈາກໄປສະແກນແລ້ວກໍເພິ່ນກໍຖາມວ່າຊິຂີ່ລົດບໍ່ ຫຼືຈະຍ່າງ. ຄັນຂີ່ລົດລະ 50,000 ຄັນຍ່າງເຂົ້າລະແມ່ນຍ່າງເຂົ້າຟຣີ. ສຳລັບຂ້ອຍແມ່ນຍ່າງເຂົ້າເນາະ, ເຂົ້າຊົມບັນຍາກາດ. ບັນຍາກາດກໍດີດີ, ທາງຊ້າຍມືຂວາມືກໍມີນ້ຳ, ເປັນນ້ຳນີ້ເປັນນ້ຳຈຸດເລິກເນາະ, ມີປາ ມີຫຼາຍຢ່າງໄດ໋. ຫຼັງຈາກໄດ້ຍ່າງເຂົ້າຊົມບັນຍາກາດແລ້ວ ກໍໃກ້ຈະຮອດແລ້ວ, ກໍທາງຊ້າຍມື ກໍເຫັນບ່ອນເພິ່ນຕິດວ່າຖ່າຍຮູບເຊົ່າຊຸດ, ຄັນຜູ້ໃດມັກເຊົ່າກໍເຊົ່າເລີຍເນາະ. ສຳລັບຂ້ອຍແມ່ນໄປເລີຍ ເພາະວ່ານັກທ່ອງທ່ຽວໄປ. ຫຼັງຈາກໄດ້ເບິ່ງທາງນອກແລ້ວ ເຂົ້າໄປເບິ່ງທາງໃນ ເຫັນຜູ້ຄົນຖ່າຍຮູບ, ຫຼັງຈາກນັ້ນກໍໄດ້ເຫັນຊ້າງ. ອັນນີ້ຄືບັນຍາກາດທາງໃນເດີ, ບັນຍາກາດທາງໃນນີ້ເປັນຮູບປັ້ນແບບງາມ, ງາມແຮງອີ່ຫຼີ, ງາມແທ້ງາມວ່າເນາະ. ໄປເບິ່ງຕົວຈິງຢູ່ເຈົ້າເອີຍ ປານລາຊະວັງເອົາຊື່ໆ. ຫຼັງຈາກນັ້ນໄດ້ເຫັນຜູ້ຄົນຖ່າຍຮູບແລ້ວ ຂ້ອຍກໍຫາມືກ້ອງໄປຖ່າຍຮູບ, ທັງຖ່າຍຮູບ ທັງຖ່າຍວິດີໂອເນາະ. ຍ່າງໄປຮອດທາງໃນກໍໄດ້ຍົກມືແບບແຮັບປີ ແບບມີຄວາມສຸກຫັ້ນນະ, ເພາະວ່າເຮົາໄດ້ໄປເທື່ອໜຶ່ງເດ້. ໂອ້ ເສຍດາຍບໍ່ໄດ້ອັນເຊົ່າຊຸດເນາະ, ຄືວ່າແຫຼະ ເວລາມັນໜ້ອຍ. ຫຼັງຈາກໄດ້ເລາະທາງເທິງແລ້ວ ກໍໄດ້ຍ່າງລົງໄປເບິ່ງຊັ້ນໃຕ້ດິນ, ໄປເບິ່ງທາງໃນ, ໄດ້ຂີ່ລິບລົງກໍມີ, ບາງຄົນກໍຄືຂ້ອຍລົງຂັ້ນໄດເນາະ. ເຂົ້າໄປຮອດໃນ ມັນເປັນໂຄດມະຫັດສະຈັນເລີຍ. ຈະພົບກັບຫ້ອງຈັດວາງສະແດງທີ່ຖືກຈັດວາງເປັນໂຊນຊິ້ນ ແລະ ງ່າຍຕໍ່ການເຊີນຊົມຜົນງານສິລະປະແຕ່ທຸກຊິ້ນກໍຈັດວາງເປັນປະເພດນີ້ ແລະ ກໍພ້ອມກັບຄຳອະທິບາຍລະອຽດທີ່ຊ່ວຍໃຫ້ເຂົ້າໃຈ ແລະ ຄວາມໝາຍ. ແລະ ທີ່ເຂົ້າມານີ້ຫາແມ່ນເປັນພວກນັກທ່ອງທ່ຽວເນາະ. ອັນນີ້ກໍຄືຢາກຮູ້ວ່າປະຫວັດສາດຂອງປະເທດລາວເຮົາເປັນຈັ່ງໃດເນາະ. ສິ່ງທີ່ໂດດເດັ່ນທີ່ສຸດຄືໃນນີ້ກໍຄື ພາຍໃນກໍມີຄວາມສະຫງົບ ແລະ ເໝາະສົມສຳລັບຄົນທີ່ຊື່ນຊົມສິລະປະ. ລະບົບການສະແດງຖືກຈັດວາງຢ່າງເໝາະສົມ, ເຮັດໃຫ້ຜົນງານຂອງເຮົາ ແລະ ຫຼາຍໆປະເທດທີ່ເຂົ້າມາເບິ່ງ, ບໍ່ວ່າເປັນປະເທດລາວ ແລະ ເປັນປະເທດອື່ນ ແມ່ນບໍ່? ຫຼັງຈາກນັ້ນເນາະ ໄດ້ເຫັນຫຼາຍສິ່ງຫຼາຍຢ່າງແລ້ວ, ຂ້ອຍກະໄດ້ມາເບິ່ງແຕ່ລະຮູບ ແຕ່ລະມຸມກໍມີໄມ້ ມີຮູບພະ ແລ້ວກໍມີທາດຫຼາຍ. ຢູ່ນີ້ກໍເປັນບ່ອນໄຫວ້ເດີ, ອັນນີ້ແມ່ນບໍ່ໄດ້ເຂົ້າໄປເນາະ. ຫຼັງຈາກນັ້ນເລາະໄປເລາະມາທາງນີ້ກໍກັບໄປບ່ອນເກົ່າຢູ່ເຈົ້າ, ກັບໄປເບິ່ງບ່ອນໄຫວ້ມາຂໍພອນເນາະ. ກໍເຫັນຫຼາຍໆຄົນປະເທດລາວເຮົາເຂົ້າມາກໍຂໍພອນເນາະ. ຢູ່ບ່ອນນີ້ກໍເຮັດຕາມຄວາມເຊື່ອຖືຂອງປະເທດລາວເຮົາຫັ້ນລະ, ແຕ່ຂ້ອຍກໍມັກຢູ່ເນາະ, ແຕ່ເຂົ້າໄປຂໍພອນນຳເພິ່ນ ແລ້ວກໍໄປມົບໄປໄຫວ້. ຕອນຂໍພອນກໍແມ່ນບໍ່ໄດ້ອັນຖ່າຍຮູບເອົາເດີ ເພາະວ່າບໍ່ມີມືກ້ອງ. ຫຼັງຈາກນັ້ນກໍໄດ້ມາເບິ່ງຢູ່ມຸມນີ້ກໍເຫັນອອກມາທາງນອກກໍທາງນີ້. ຫຼັງຈາກເຮັດແລ້ວລຽບຮ້ອຍທາງໃນກໍໄດ້ອອກມາຖ່າຍຮູບ. ຫຼັງຈາກອອກມາຖ່າຍຮູບແລ້ວກໍໄດ້ຍ່າງອອກມາຊົມບັນຍາກາດທາງນອກຄືເກົ່າ ແລ້ວກໍເກືອປາ. ຢ່າລືມຕິດຕາມຄລິບຕໍ່ໄປເດີ, ຈະເອົາລົງໃຫ້ທຸກຄົນເບິ່ງ. ຝາກຕິດຕາມແດ່ເດີ ວ່າຄລິບຕໍ່ໄປຈະຕໍ່ໃຫ້ເບິ່ງ.